ບາຍດີ ສະບາຍດີທຸກຄົນທີ່ກຳລັງຕິດຕາມຮັບຊົມເນາະ ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍເນາະ. ເຖິງລະດູເກັບກ່ຽວເຫັດກັນແລ້ວເນາະ ເຫັດປ່າເດີທຸກຄົນເດີ. ຄືຕ້ອງບອກວ່າຊ່ວງ ເປັນຊ່ວງ ໄດ້ຍິນສຽງໄກ່ປ່າຮ້ອງພີ່ນ້ອງ ສຸດໆ. ໂອ້ຍ ອ້າວ ລືມເອົາມີດມາ ບັນຫານີ້ ກໍເລີຍວ່າຕ້ອງໄດ້ແກະແບບນີ້. ຫຼາຍພິລຶກພິໂລພີ່ນ້ອງເອີຍ ສະອອນ ສະອອນຄວາມອຸດົມສົມບູນຂອງທຳມະຊາດ ເອີ້ນວ່າເປັນອາຫານຈາກສະຫວັນທີ່ປະທານມາໃຫ້ເນາະ. ນີ້ຄືເປັນບ່ອນທີ່ແບບວ່າບໍ່ຕ້ອງຊື້ ເປັນຊຸບເປີມາເກັດຊັ້ນດີເລີຍ ຖືວ່າເປັນຄວາມໂຊກດີອີກຢ່າງໜຶ່ງຂອງຂ້ອຍນຳເນາະ. ໃນເມື່ອເຮົາເລືອກຊີວິດແບບນີ້ແລ້ວ ມັນກໍມີ ຂ້ອຍເຊື່ອວ່າເນາະ ສິ່ງທີ່ຂ້ອຍຕັດສິນໃຈມາໃຊ້ຊີວິດແບບນີ້ ມັນກະແບບວ່າເປັນຂໍ້ດີຢ່າງໜຶ່ງ ຄືຂ້ອຍຮູ້ວ່າທຳມະຊາດບ້ານຂ້ອຍຍັງອຸດົມສົມບູນຢູ່ຫັ້ນນະ ກໍແບບວ່າເລື່ອງການຫາຢູ່ຫາກິນກໍຄ່ອນຂ້າງສະບາຍ ແບບຢ່າງທີ່ເຫັນນີ້ແຫຼະນີ້. ໂອ້ ສຸດໆ. ໂອ້ ຕົວນີ້ ໂອ້ ອັນນີ້ບູດລະ ເນົ່າ. ຕົວນີ້ກິນດິບໄດ້ຄືກັນເດີ ເຫັດ ຕົວເຫັດ. ເຫັນບໍ່ທຸກຄົນ? ເຫັນບໍ່? ເຫັນບໍ່? ເກັບເຫັດ ເກັບເຫັດຈັ່ງໃດໃຫ້ມັນແບບວ່າໃຫ້ມັນຊິວໆໜ້ອຍໜຶ່ງເນາະ. ໂອ້ ມັນຫຼາຍເກີນ. ເຮົາຊິເກັບພວກນີ້ແລ້ວກໍເຮົາກໍຊິພັກຜ່ອນ. ຕ້ອງຂໍໂທດຂໍອະໄພເນາະ ພໍດີມີແມ່ນຫຍັງແຄ້ນຄໍ ໂອ້ ເປັນໄອ ນີ້ ສະອອນທຸກຄົນເອີຍ ມັນຄືວ່າແບບວ່າອອກຫຼາຍເອົາແທ້ເອົາວ່າເນາະ. ມັນລໍຖ້າເວລານີ້ມາດົນແລ້ວນະ ສຳລັບເຫັດເນາະ ລໍຖ້າໃຫ້ຝົນຕົກຄັ້ງໜຶ່ງແລ້ວມັນຊິອອກມາເລີຍຫັ້ນນະ. ແລ້ວພໍດີມື້ວານມື້ຊືນນີ້ຝົນຕົກແລ້ວກໍມັນມາເລີຍ ປຶ້ມປຳປຶ້ມປຳ. ອັນນີ້ຖ້າປະເກີນ 3 ມື້ກໍບໍ່ເປັນກິນລະ. ນີ້ ໂອ້ ສະອອນພີ່ນ້ອງເອີຍ. ອໍ ໂທ້ໆໆ ສວຍງາມ ເຕັມຖົງ ເປົາຂາດ ເປົາກາງເກງຂາດເດີ ຢ່າມອງເດີ. ນີ້ ດຽວເຮົາເກັບອັນນີ້ແລ້ວກໍຊິພໍແລ້ວເນາະ ເຜື່ອວ່າດຽວຊິມີຊາວບ້ານເຂົາຕັ້ງໃຈມາເກັບເຫັດ ມາຫາເຫັດກໍມີ ອັນນັ້ນກໍຈົ່ງໄວ້ທີ່ເຫຼືອກ່ອນເນາະ. ມີຫຼາຍຢູ່ ເຮົາເກັບສອງບ່ອນຊື່ໆນີ້ ດຽວເຫຼືອກໍໃຫ້ຊາວບ້ານເຂົາມາເກັບ ປັນກັນ ປັນກັນກິນ ເຮົາກິນບໍ່ໝົດຢູ່ແລ້ວ. ສະອອນທຸກຄົນ ສະອອນ ຢາກໃຫ້ FC ມາລອງມາເກັບນຳເບິ່ງເດີ ມາໄດ້ ມາໄດ້. ຮຽບຮ້ອຍທຸກຄົນ ນີ້ ໃນທີ່ສຸດເຮົາກໍໄດ້ເຕັມຖົງ ເຫັນບໍ່? ເປ້ບໍ່ແພ້ແລ້ວເນາະ ຢ່າງທີ່ຂ້ອຍບອກໄປ ທີ່ເຫຼືອກໍຍັງມີຫຼາຍໆບ່ອນ ຍັງມີຫຼາຍໆຕົ້ນໄມ້ທີ່ຕາຍໄປແບບນີ້ເນາະ ທີ່ອອກເຫັດແບບນີ້ແຫຼະ ລັກສະນະດຽວກັນ ຈະມີເຫັດພວກນີ້ກັບເຫັດຫູໜູເດ້ ຫຼາຍເນາະ. ເອົາປະໃຫ້ຊາວບ້ານເຂົາ ຫຼືວ່າປະໃຫ້ຜູ້ຄົນທີ່ຊິມາຕາມຫຼັງເຮົາຫັ້ນນະ ຊິມາຫາເຄື່ອງປ່າຂອງດົງ ແມ່ນຫຍັງ ຊິມາຫາຢູ່ຫາກິນເດີ ບັງເອີນເຂົາໄປເຈີ ເຂົາກໍຊິມາເກັບເອງເນາະ. ເຮົາກໍບໍ່ເກັບໝົດ ເກັບສ່ຳນີ້ ໂອເຄ ຖືວ່າເປັນການແບ່ງປັນກັນກິນເນາະທຸກຄົນ. ເຮົາກິນກໍບໍ່ໝົດຢູ່ແລ້ວນະ. ໂອເຄ ນີ້ຄືວິທີການຫາເຫັດປ່າເນາະ ລະດູການຫາເຫັດປ່າເນາະ ມາຮອດແລ້ວພີ່ນ້ອງເນາະ. ຜູ້ໃດເປັນຄົນແບບວ່າຢູ່ພື້ນທີ່ຫ່າງໄກແບບນີ້ເນາະ ຄົນຢູ່ອັນບ້ານນອກບ້ານນາແບບນີ້ກໍຢ່າລືມເນາະ ໄປຫາເຫັດກັນໄດ້ເດີ ໄປຫາປ່າລາວແບບນີ້ແຫຼະ ໄປຫາບ່ອນທີ່ມີຕົ້ນໄມ້ຕາຍແບບນີ້ເນາະ ຮັບຮອງມີຫຼາຍແນ່ນອນເນາະ. ຕ້ອງໄປຫາຊ່ວງທີ່ມີຝົນຕົກແບບນີ້ເນາະ ເຊື່ອວ່າຫຼາຍໆບ່ອນກໍຝົນຢູ່ເນາະ. ບໍ່ຮູ້ວ່າພາກໃຕ້ຂອງລາວ ຫຼືວ່າທາງອັນພາກເໜືອຂອງໄທເປັນຈັ່ງໃດເນາະ ຝົນຕົກບໍ່ພີ່ນ້ອງເນາະ ລອງແນະນຳກັນເຂົ້າມາກັນໄດ້ເດີ ລາຍງານຕົວ ລາຍງານຕົວ. ຖືວ່າເປັນການມາຫາເຫັດ ທີ່ຈິງເຮົາມານອນປ່າແລ້ວກໍຫາເຫັດໄປພ້ອມນຳ ເພາະວ່າມື້ນີ້ເຮົາກຳລັງຊິກັບກັນເນາະ ຫຼັງຈາກທີ່ຫາເຫັດເຕັມຖົງແລ້ວກໍຊິກັບບ້ານກັນແລ້ວ. ອັນນີ້ກໍຈະເປັນຄລິບບ້ານໆ ການຫາເຫັດປ່າເນາະ ຕາມສະໄຕຂອງອາຄານ້ອຍ ໃຫ້ FC ທັງຫຼາຍເນາະ ໄດ້ຮັບຮູ້ໄດ້ເຫັນນຳກັນວ່າ ວິທີການດຳລົງຊີວິດຂອງເຮົານີ້ເປັນຈັ່ງໃດເນາະ ຢູ່ແບບໃດທຸກແຕ່ລະວັນເນາະ ເຮັດແມ່ນຫຍັງແດ່ເນາະ ປະມານນີ້ແຫຼະທຸກຄົນເນາະ ຢາກໃຫ້ເຫັນເນາະ. ໂອເຄ ເຈີກັນໃໝ່ໃນຄລິບໜ້າທຸກຄົນ ສະບາຍດີ. ແຂນຄໍ.